ະບາຍດີຫຼານນ້ອຍທຸກຄົນ, ສຸກສັນວັນຊາບາໂຕ. ມື້ນີ້ສາວຄູມີເລື່ອງໃນພະຄຳພີຈະມາເລົ່າສູ່ຫຼານນ້ອຍຟັງ. ກ່ອນທີ່ພວກເຮົາຈະໄປຟັງ, ຄູໃຫ້ຫຼານນ້ອຍທຸກຄົນມາອະທິຖານກັນກ່ອນເນາະ. ສັນລະເສີນພະເຈົ້າພະບິດາ, ຂອບຄຸນພະອົງສຳລັບຄວາມເມດຕາ. ໃນເວລານີ້ພວກລູກຈະມາສຶກສາພະຄຳຂອງພະອົງ. ຂໍພະເຈົ້າຊົງອວຍພອນໃຫ້ພວກລູກໄດ້ຮູ້ໄດ້ເຂົ້າໃຈດ້ວຍ. ພວກລູກອະທິຖານດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ອາເມນ. ແລະ ເລື່ອງທີ່ສາວຄູຈະມາເລົ່າໃນມື້ນີ້ມີຊື່ວ່າ ຕະລັນ. ອານາຈັກສະຫວັນຍັງປຽບເໝືອນມີຊາຍຜູ້ໜຶ່ງທີ່ກຳລັງຈະອອກເດີນທາງໄປ. ເພິ່ນຈຶ່ງເອີ້ນພວກຄົນຮັບໃຊ້ມາ ແລະ ໃຫ້ພວກເຂົາຮັບຜິດຊອບຊັບສິນຂອງຕົນ. ຄົນໜຶ່ງເພິ່ນໃຫ້ 5 ຕະລັນ, ຄົນໜຶ່ງ 2 ຕະລັນ ແລະ ອີກຄົນໜຶ່ງຕະລັນດຽວ, ຕາມຄວາມສາມາດຂອງໃຜລາວ, ແລ້ວເພິ່ນກໍອອກເດີນທາງໄປ. ຄົນຮັບໃຊ້ຜູ້ຈະໄດ້ຮັບ 5 ຕະລັນກໍໄປລົງທຶນທັນທີ ແລະ ໄດ້ກຳໄລເທົ່າຕົວ. ຄົນຮັບໃຊ້ຜູ້ຈະໄດ້ຮັບ 2 ຕະລັນກໍໄດ້ກຳໄລເທົ່າຕົວເໝືອນກັນ. ສ່ວນຄົນຮັບໃຊ້ຜູ້ຈະໄດ້ຮັບ 1 ຕະລັນ ໄດ້ໄປຂຸດຂຸມ ແລະ ເຊື່ອງເງິນຂອງນາຍໄວ້. ຫຼັງຈາກຜ່ານໄປເປັນເວລາດົນນານ, ນາຍຂອງຄົນຮັບໃຊ້ເຫຼົ່ານີ້ກໍກັບມາຄິດບັນຊີກັບພວກເຂົາ. ຄົນຮັບໃຊ້ຜູ້ຈະໄດ້ຮັບ 5 ຕະລັນ ໄດ້ເຂົ້າມາພ້ອມກຳໄລ 5 ຕະລັນຕື່ມອີກ. ລາວກ່າວວ່າ, ນາຍເອີຍ, ທ່ານໄດ້ມອບ 5 ຕະລັນໃຫ້ຂ້ານ້ອຍ. ເບິ່ງແມ້, ຂ້ານ້ອຍໄດ້ກຳໄລ 5 ຕະລັນຕື່ມອີກ. ນາຍຂອງລາວກ່າວວ່າ, ດີແລ້ວ, ຄົນຮັບໃຊ້ທີ່ດີ ແລະ ສັດຊື່ເອີຍ. ເຈົ້າເປັນຜູ້ສັດຊື່ໃນຂອງເລັກນ້ອຍ, ເຮົາຈະໃຫ້ເຈົ້າຮັບຜິດຊອບດູແລສິ່ງຂອງຫຼາຍຢ່າງ. ຈົ່ງມາຮ່ວມຊົມຊື່ນຍິນດີກັບເຮົາເຖີດ. ແລ້ວຄົນຮັບໃຊ້ຜູ້ຈະໄດ້ຮັບ 2 ຕະລັນກໍເຂົ້າມາເໝືອນກັນ ແລະ ເວົ້າວ່າ, ນາຍເອີຍ, ທ່ານໄດ້ມອບ 2 ຕະລັນໃຫ້ຂ້ານ້ອຍ. ເບິ່ງແມ້, ຂ້ານ້ອຍໄດ້ 2 ຕະລັນມາຕື່ມ. ນາຍຂອງລາວຈຶ່ງກ່າວວ່າ, ດີແລ້ວ, ຄົນຮັບໃຊ້ທີ່ສັດຊື່ເອີຍ, ເຈົ້າເປັນຜູ້ສັດຊື່ໃນຂອງອັນເລັກນ້ອຍ, ເຮົາຈະໃຫ້ເຈົ້າຮັບຜິດຊອບດູແລສິ່ງຂອງຫຼາຍຢ່າງ. ຈົ່ງມາຮ່ວມຊົມຊື່ນຍິນດີກັບເຮົາເຖີດ. ຕໍ່ມາ, ຄົນຮັບໃຊ້ຜູ້ຈະໄດ້ຮັບ 1 ຕະລັນກໍເຂົ້າມາ ແລະ ເວົ້າວ່າ, ນາຍເອີຍ, ຂ້ານ້ອຍຮູ້ວ່າທ່ານເປັນຄົນໃຈແຂງ, ທ່ານເກັບກ່ຽວຜົນໃນບ່ອນທີ່ທ່ານບໍ່ໄດ້ຫວ່ານ, ທ່ານຮວບຮວມເອົາຜົນລະປູກໃນບ່ອນທີ່ທ່ານບໍ່ໄດ້ຝັດ. ຂ້ານ້ອຍຢ້ານ, ຈຶ່ງໄດ້ເອົາຕະລັນທີ່ທ່ານມອບໃຫ້ໄປຝັງດິນໄວ້. ເບິ່ງແມ້, ນີ້ເດ້, ສິ່ງທີ່ເປັນຂອງທ່ານກໍໄດ້ແລ້ວ. ນາຍຂອງລາວຕອບວ່າ, ຄົນຮັບໃຊ້ຜູ້ຊົ່ວຊ້າ ແລະ ກຽດຄ້ານເອີຍ, ເຈົ້າຮູ້ວ່າເຮົາເກັບກ່ຽວເອົາຜົນໃນບ່ອນທີ່ເຮົາບໍ່ໄດ້ຫວ່ານ ແລະ ຮວບຮວມເອົາຜົນລະປູກໃນບ່ອນທີ່ເຮົາບໍ່ໄດ້ຝັດ. ດັ່ງນັ້ນ, ເຈົ້າຄວນເອົາເງິນຂອງເຮົາໄປຝາກໄວ້ກັບທະນາຄານ, ແລ້ວເມື່ອເຮົາກັບມາກໍຈະໄດ້ເງິນນັ້ນຄືນພ້ອມກັບດອກເບ້ຍ. ບັດນີ້ຈົ່ງເອົາເງິນ 1 ຕະລັນນຳມັນມາຄືນ ແລະ ມອບໃຫ້ຜູ້ທີ່ມີ 10 ຕະລັນ, ເພາະທຸກຄົນທີ່ມີຢູ່ແລ້ວກໍຈະໄດ້ຮັບເພີ່ມເຕີມຂຶ້ນອີກ, ເພື່ອວ່າລາວຈະໄດ້ມີຢ່າງເຕັມບໍລິບູນ. ແຕ່ຜູ້ທີ່ບໍ່ມີນັ້ນ, ແມ່ນແຕ່ສິ່ງທີ່ຕົນມີຢູ່ແລ້ວເລັກນ້ອຍກໍຈະຖືກເອົາໄປຈາກລາວ. ແລະ ເອົາຄົນຮັບໃຊ້ຜູ້ບໍ່ມີປະໂຫຍດຜູ້ນີ້ໂຍນຖິ້ມອອກໄປຂ້າງນອກໃນຄວາມມືດ, ໃນທີ່ນັ້ນຈະມີການຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນ. ເລື່ອງນີ້ສອນເຮົາຮູ້ວ່າ ພອນສະຫວັນທີ່ພະເຈົ້າປະທານໃຫ້ແກ່ພວກເຮົານັ້ນ ຈົ່ງເອົາໄປນຳໃຊ້, ເພື່ອວ່າພອນສະຫວັນຂອງພວກເຮົານັ້ນຈຶ່ງຈະໄດ້ພັດທະນາ ແລະ ຂໍ້ພະຄຳພີຂອງພວກເຮົາໃນມື້ນີ້ຄື ເພາະທຸກຄົນທີ່ມີຢູ່ແລ້ວກໍຈະໄດ້ຮັບເພີ່ມເຕີມຂຶ້ນອີກ, ເພື່ອວ່າລາວຈະໄດ້ມີຢ່າງເຕັມບໍລິບູນ. ແຕ່ຜູ້ທີ່ບໍ່ມີນັ້ນ, ແມ່ນແຕ່ສິ່ງທີ່ຕົນມີຢູ່ແລ້ວເລັກນ້ອຍ ກໍຈະຖືກເອົາໄປຈາກລາວ. ມັດທາຍ ບົດທີ 25 ຂໍ້ 29. ແລ້ວພົບກັນໃໝ່ວັນຊາບາໂຕໜ້າ. ຂໍພະເຈົ້າອວຍພອນຫຼານນ້ອຍທຸກຄົນ. ບາຍບາຍ.